ຄົນ ແລະກະສະບາຍດີຜູ້ທີ່ວ່າມັກຮັກໃນການຫາເງິນທາງອອນລາຍເນາະ. ສຳລັບມື້ນີ້ຂ້ອຍມີແອັບ ຫຼືວ່າມີເວັບດີໆມາແນະນຳເນາະ ກ່ຽວກັບການຫາເງິນທາງອອນລາຍ. ເວັບນັ້ນທີ່ມີຊື່ວ່າ LBMA ເນາະ. ຈະເຮັດກ່ຽວກັບການຊື້ຂາຍທອງຄຳ ຫຼືວ່າໂລຫະໂລກເນາະ, ຕະຫຼາດໂລຫະໂລກ. ກ່ອນອື່ນວ່າເຮົາຕ້ອງມີລິງສະໝັກເນາະ, ລິງສະໝັກແລ້ວຈະມີລະຫັດເຊີນຢູ່ລຸ່ມ, ໃຫ້ເຮົາກັອບປີ້ລະຫັດເຊີນເນາະ, ກັອບປີ້ແບບນີ້, ກັອບປີ້ແລ້ວເຮົາກໍກົດເຂົ້າບ່ອນລິງສະໝັກ. ກົດເຂົ້າບ່ອນລິງສະໝັກເນາະ. ຈາກນັ້ນມັນຈະມີໃຫ້ເຮົາໃສ່ເບີໂທລະສັບ ເບີເນາະ, ເຮົາໃສ່ ໃຫ້ເຮົາໃສ່ເບີໂທລະສັບ ແລ້ວກະຫ້ອງທີສອງແມ່ນເຮົາຈະຕັ້ງລະຫັດຜ່ານເນາະ, ຕັ້ງເປັນຕົວອັງກິດ ຫຼືວ່າຕົວເລກເນາະ. ສຳລັບລະຫັດນີ້ນະ ໃຫ້ເຮົາຈົດ ຫຼືວ່າໃຫ້ເຮົາຈື່ລະຫັດຂອງຕົວເອງເນາະ, ມັນຈະເປັນລະຫັດເຂົ້າສູ່ລະບົບ. ແລ້ວກະຫ້ອງທີສອງ ຫ້ອງທີສາມແມ່ນໃຫ້ເຮົາໃສ່ລະຫັດຄືນເນາະ, ໃຫ້ໃສ່ລະຫັດແບບເກົ່າຫັ້ນແຫຼະ ແບບເຮົາຕັ້ງລະຫັດຜ່ານຕອນທຳອິດຫັ້ນ. ຈາກນັ້ນຫ້ອງສຸດທ້າຍແມ່ນລະຫັດເຊີນ, ຖ້າຜູ້ໃດບໍ່ມີລະຫັດເຊີນໃຫ້ພິມຕົວນີ້ເນາະ X0XZ4B ເນາະ, ໃຫ້ພິມຕົວນ້ອຍ ໃຫ້ພິມຕາມທີ່ວ່າຕົວເລກຕົວນີ້ແຫຼະ. ຈາກນັ້ນກໍກົດລົງທະບຽນເນາະ. ໂອເຄເນາະ, ເມື່ອເຮົາລົງທະບຽນສຳເລັດ ເຮົາກະສາມາດໃສ່ຂໍ້ມູນຕອນເຮົາລົງທະບຽນເນາະ, ຕົວຢ່າງຂອງຂ້ອຍຄື ແລ້ວກະຫ້ອງທີສອງແມ່ນເຮົາໃສ່ລະຫັດຜ່ານເນາະ, ເຮົາໃສ່ລະຫັດຜ່ານກະໃສ່ຕາມຕອນເຮົາຕັ້ງຫັ້ນແຫຼະ. ຈາກນັ້ນກະກົດເຂົ້າ ຢືນຢັນເຂົ້າສູ່ລະບົບເນາະ. ໂອເຄເນາະ, ຖືວ່າໃນຂັ້ນຕອນການສະໝັກກະຊິມີປະມານນີ້ເນາະ, ງ່າຍໆເນາະ. ເຮົາກະສາມາດເຂົ້າເບິ່ງຂໍ້ມູນເຮົາສະໝັກໄດ້ເນາະ. ໃນທຳອິດແມ່ນວ່າເຮົາສະໝັກທຳອິດ ເຮົາຈະໄດ້ 50,000 ກີບເນາະ ທຸກໆຄົນທີ່ສະໝັກເນາະ. ນີ້ເຮົາຈະເບິ່ງຕະຫຼາດຫຼັກຊັບກ່ຽວກັບທອງຄຳຂຶ້ນຫຼືລົງເນາະ, ມັນຈະມີໝົດຢູ່ໃນນີ້. ສຳລັບຄລິບນີ້ກະຊິມີປະມານນີ້ເນາະ, ຄລິບໃນການສະໝັກເນາະ. ຖ້າວ່າຜູ້ໃດເຫັນວ່າມັນມີຄວາມຮູ້ ຫຼືວ່າສົນໃຈໃນການເຮັດທຸລະກິດນີ້ເນາະ, ກະສາມາດອິນບັອກ ຫຼືວ່າທັກປຶກສາສ່ວນຕົວກໍໄດ້ເນາະ. ສຳລັບຄລິບນີ້ກະຊິມີປະມານນີ້ເນາະ, ຝາກໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມ ເພື່ອວ່າບໍ່ໃຫ້ພາດໃນຄລິບຕໍ່ໆໄປ.